ຕອນນີ້ແມ່ນບ້ານເຄຍຂອງທາງຊາງໄຮຢາງປູ ເປັນຝ່າຍເຄຍກ່ອນເນາະ. ກຳມະການເປົ່າຫວີດ ເລີ່ມເວລາທຳອິດ. ຊາງໄຮຢາງປູເລີ່ມເຄຍກ່ອນ ບານຢູ່ທີ່ປີກຊ້າຍ. ບານຢູ່ທີ່ຊາງໄຮຢາງປູອີກເທື່ອໜຶ່ງ ບານຢູ່ທີ່ແດນກາງ ແທງໄປທີ່ປີກຊ້າຍ ເຂົ້າມືຜູ້ຮັກສາປະຕູ ເປ້ເນາະ. ບານມາຢູ່ທີ່ WAG ກໍຄືແຟງ ບານຄືນໄປຢູ່ທີ່ເປ້ ເປ້ໃຫ້ມາທີ່ເອກ ເອກແທງມາລູກນີ້ ຄິວນ້ອຍບໍ່ທັນເນາະ ຖືວ່າບານເປັນລູກທຸ່ມຂອງທາງຊາງໄຮຢາງປູ ທີມຈາກ ສປ ຈີນເນາະ. ສະບາຍດີເນາະທ່ານຜູ້ຊົມອີກເທື່ອໜຶ່ງ ນັດທຳອິດແມ່ນເຮົາຊະນະຢູ່ທີ່ 10 ປະຕູຕໍ່ 0 ເນາະ. ຕອນນີ້ແມ່ນກຳລັງເລີ່ມນັດທີສອງຂອງຕອນແລງເນາະ. ຕອນນີ້ແມ່ນບານຢູ່ທີ່ຄິວ WAG ຄິວຕົບໄປລູກນີ້ ຜ່ານເຂົ້າມາ ບານຢູ່ທີ່ບິວເກດ ກຳມະການວ່າບໍ່ຟາວເນາະ. ບານຢູ່ທີ່ເສືອນ້ອຍ ເສືອນ້ອຍຕັ້ງໃໝ່ໃຫ້ໄປທີ່ຕາວັນ ຕາວັນໃຫ້ມາທີ່ເອກ ເອກລູກນີ້ໃຫ້ມາທີ່ຄິວນ້ອຍ ໝາຍເລກ 5 ກັບຄືນໄປທີ່ເອກ ໄປທີ່ເສືອນ້ອຍ ບານຢູ່ທີ່ແຟງອີກເທື່ອໜຶ່ງ. ແຟງປ່ຽນໄປໃຫ້ທີ່ຕາວັນ ຕາວັນໃຫ້ໄປທີ່ຄິວ ບານຢູ່ທີ່ບິວເກດ ລິນ ບານກັບມາທີ່ຄິວ ຄິວນ້ອຍ ບານຢູ່ທີ່ແຟງ ແຟງລິນສັ້ນກັບເສືອນ້ອຍ ໃຫ້ມາທີ່ຄິວ ຍັງທັນຢູ່ ຄິວຕັດໄປນີ້ ກຳມະການວ່າ ໂອ້ ເປັນລູກຕັ້ງເຕະເນາະ. ຫຼາຍວະ ເພາະວ່າຍັງສັ້ນຢູ່. ເອີ ນິ່ງເອົາ ນິ່ງເອົາ. ບານເປັນລູກຕັ້ງເຕະຂອງທາງຊາງໄຮຢາງປູເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງ 1700 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ. ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WAG ນາຄາ ເຊິ່ງມາແຂ່ງຂັນລາຍການຢູ່ທີ່ຊຽງໄຮ້ເນາະ. ສ້າງຫຍັງອອກ ບານຢູ່ທີ່ຄູ່ຕໍ່ສູ້ ຊາງໄຮຢາງປູ ຕາວັນເກັບໄດ້ ສ້າງຫຍັງອອກດູ. ບານຢູ່ທີ່ເອກ ໃຫ້ໄປທີ່ແຟງ ແຟງປ່ຽນໄປຢູ່ທີ່ຄິວ ຄິວລູກນີ້ກະຊາກໄປ ເປີດເຂົ້າມາລູກນີ້ ໂອ້ ຖືວ່າເປີດສູງເກີນໄປເນາະ. ບານເປັນອອກຂ້າງ ອອກທາງຫຼັງໄປ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1800 ກວ່າຄົນ. ຕອນນີ້ແມ່ນບານຢູ່ທີ່ຄູ່ຕໍ່ສູ້ຍາວຂຶ້ນມາ ກອງກາງເກັບໄດ້ກໍຄືເສືອນ້ອຍ ໃຫ້ໄປທີ່ເບວເກດ ໜຶ່ງສອງກັນລູກນີ້ ຂຶ້ນມາທີ່ເບວເກດ ບານຢູ່ທີ່ແຟງ ແຟງລໍບາດໜຶ່ງລູກນີ້ ແຟງຍິງບໍ່ ຍິງໄປລູກນີ້ ຕິດເສົາ ບານຍັງເກັບໄດ້ຢູ່ ຢູ່ທີ່ເບວເກດ ຄືນມາທີ່ແຟງ ແຟງປ່ຽນມາທີ່ເອກ ເອກແທງໃນລູກນີ້ ຍັງບໍ່ຜ່ານກອງຫຼັງຂອງຄູ່ຕໍ່ສູ້ ບານຢູ່ທີ່ກອງໜ້າຂອງຊາງໄຮຢາງປູ ວ່າຈັ່ງໃດ ຍັງບໍ່ຜ່ານແຟງ ແຟງໃຫ້ໄປທີ່ເບວເກດ ເບວເກດອອກມາທີ່ຄິວນ້ອຍ ຄິວນ້ອຍຂຶ້ນໄປທີ່ເອກອີກຄັ້ງ ຖືວ່າ WAG ຍັງຄອງບານຢູ່ເນາະ ໂດຍທີ່ຕາວັນໃຫ້ໄປທີ່ຄິວ ບານຢູ່ທີ່ແຟງ ໜຶ່ງສອງກັນລູກນີ້ ແຟງ ແຟງອອກມາດ້ານຂ້າງ ໂອ້ ຖືວ່າຄອດສູງເກີນໄປເນາະ. ບານໄດ້ລູກທຸ່ມຂອງທາງຊາງໄຮຢາງປູ ເກມເລີ່ມ ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ. ເກມເລີ່ມເຄິ່ງເວລາທຳອິດ ປະຕູຍັງ 0-0 ຢູ່ເນາະ. ປິ່ນໜ້າໃສ່ແມ່ເອີຍ ປິ່ນໜ້າໃສ່ແມ່ ປິ່ນໜ້າໃສ່ເລີຍແຟງ ຕົວຟຣີເລີຍ. ບານເປັນລູກທຸ່ມຂອງຊາງໄຮຢາງປູ ທຸ່ມມາລູກນີ້ ກຳມະການວ່າຍັງບໍ່ອອກເນາະ. ຕົບໄປລູກນີ້ ເຂົ້າມືຜູ້ຮັກສາປະຕູເປ້. ຕຳແໜ່ງເອີຍ ຕຳແໜ່ງ. ພະນົມ ພະນົມ ບານມາທີ່ຄິວ ຄິວນ້ອຍລູກນີ້ກະຊາກໄປ ຍັງບໍ່ຜ່ານກອງຫຼັງຄູ່ຕໍ່ສູ້ ເຄຍອອກມາ ບານຢູ່ທີ່ແຟງ ແຟງໄຫຼໄປທີ່ຄິວ ຄິວ 15 ເນາະ ໄຫຼມາທີ່ແຟງອີກເທື່ອໜຶ່ງ ແຟງມາທີ່ເບວເກດ ແນມລູກນີ້ວ່າຈັ່ງໃດ ເບວເກດ ເບວເກດຄືນມາຢູ່ທີ່ເອກ ກັບໄປທີ່ຕາວັນ. ບານຢູ່ທີ່ຄູ່ຕໍ່ສູ້ ອອກໄປທີ່ປີກຊ້າຍ ບານຢູ່ທີ່ກອງໜ້າ ຢູ່ທີ່ເສືອນ້ອຍເນາະ ເສືອນ້ອຍລູກນີ້ຄືນໄປທີ່ຄິວ ຄິວນ້ອຍໃຫ້ໄປທີ່ຕາວັນ ຕາວັນມາທີ່ແຟງ. ບານຍັງສູສີກັນຢູ່ເນາະ ບານຢູ່ທີ່ຄູ່ຕໍ່ສູ້. ຢູ່ທີ່ປີກຂວາຂອງຄູ່ຕໍ່ສູ້ຕອນນີ້ ຊາງໄຮຢາງປູເດ້ ບານແຖວໜ້າກົນ ຍິງໄປລູກນີ້ ເຂົ້າມືຜູ້ຮັກສາປະຕູເນາະ. ບານ WG ຫຼິ້ນໄວເນາະ ມາຢູ່ທີ່ຄິວ ຄິວໃຫ້ໄປທີ່ແຟງ ແຟງອອກໄປທີ່ຄິວ 15 ຖືກສະກັດໂດຍກອງຫຼັງຂອງຄູ່ຕໍ່ສູ້ ບານໄດ້ລູກທຸ່ມຂອງທາງ WAG ນາກາ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 2,200 ຄົນທີ່ເຂົ້າມາຊົມມາເຊຍເນາະ ຂໍໃຫ້ກົດໄລກົດແຊອອກໄປ. ຕອນນີ້ແມ່ນນັດທີສອງທີ່ແຂ່ງຂັນເນາະ ກຳລັງເລີ່ມຕັ້ງທຳອິດ ບານຢູ່ທີ່ເອກ ຈີ້ມາລູກນີ້ ເອກໃຫ້ມາຢູ່ທີ່ຄິວ ຊິງໜຶ່ງສອງກັນລູກນີ້ ສວຍງາມເນາະ. ຄິວແທງມາທີ່ເສືອນ້ອຍ ຍັງບໍ່ຜ່ານກອງຫຼັງຂອງຄູ່ຕໍ່ສູ້ເນາະ ອອກໄປທີ່ປີກຊ້າຍ ປີກຊ້າຍລູກນີ້ ຄືນມາທີ່ກອງຫຼັງອີກເທື່ອໜຶ່ງ. ຖືວ່າບານຍັງຢູ່ຄູ່ຕໍ່ສູ້ອີກເທື່ອໜຶ່ງ ຕາວັນຍາດໄດ້ ຕາວັນໃຫ້ມາທີ່ເສືອນ້ອຍ ແປງຕົນແລ້ວ ເສືອນ້ອຍແນມເບິ່ງໝູ່ ຍັງບໍ່ຫວິດກອງກາງຂອງຄູ່ຕໍ່ສູ້ເນາະ. ບານຢູ່ທີ່ຕາວັນ ຢູ່ທີ່ຄູ່ຕໍ່ສູ້ເນາະ ໃຫ້ໄປທີ່ປີກຊ້າຍລູກນີ້ ໜຶ່ງໜຶ່ງກັບຕາວັນ ກະຊາກໄປອອກຂ້າງເນາະ ຖືວ່າອອກຫຼັງໄປ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງ WAG ນາຄາເນາະ. ຕອນນີ້ແມ່ນສະກໍຢູ່ທີ່ 0 ປະຕູຕໍ່ 0 ບານມາຢູ່ທີ່ຄິວນ້ອຍ ທັນບໍ່? ຍັງບໍ່ທັນເນາະ ຖືວ່າບານເປັນອອກຂ້າງ ບານເປັນລູກທຸ່ມ ຖືວ່າບານໂຍນຂອງທາງຊາງໄຮຢາງປູ. ຍາມລະ ຍາມອີ່ຫຍັງບໍ່ກ້າຫຼິ້ນ ກ້າລ້ຽງໃສ່ເປັນຫຍັງ? ຕອນນີ້ແມ່ນບານທຸ່ມ ເບວເກັບໄດ້ ອະນຸສັກຍັງບໍ່ໄດ້ເນາະ ບານຍັງຕິດຢູ່ທີ່ຄິວ ກຳມະການວ່າຍັງບໍ່ຟາວເນາະ ກຳມະການວ່າບໍ່ແມ່ນບານຟາວ ຖືວ່າບານເປັນລູກທຸ່ມ. ບານຢູ່ທີ່ແຟງ ແຟງໃຫ້ໄປທີ່ຕາວັນ ຕາວັນໃຫ້ມາທີ່ເອກ ຂຶ້ນໄປທີ່ແຟງອີກເທື່ອໜຶ່ງ ແຟງໂຍນໃຫ້ໄປທີ່ຄິວ 15 ເນາະ ຄິວວ່າຈັ່ງໃດ ກັບຄືນມາຢູ່ທີ່ແຟງ ມາທີ່ເບວເກດ ຍັງບໍ່ເຖິງ ບານຖືກເຄຍຂຶ້ນໄປ ກອງໜ້າເກັບບໍ່ໄດ້ ຢູ່ທີ່ຕາວັນເນາະ ຄືນໃຫ້ມາທີ່ແຟງ ແຟງໃຫ້ມາທີ່ເສືອນ້ອຍ ກຳມະການວ່າເປັນລູກລ້ຳໜ້າ. ສະບາຍດີທ່ານຜູ້ຊົມເນາະ ສະພາບບັນຍາກາດຕອນນີ້ແມ່ນຄຶ້ມໆເນາະ ບານຍັງຢູ່ທີ່ເສືອນ້ອຍ ເສືອນ້ອຍໃຫ້ໄປທີ່ແຟງ ແຟງລູກນີ້ໃຫ້ມາທີ່ຄິວ ຄິວໜຶ່ງສອງກັບເບວເກດ ຍັງທັນບໍ່? ກຳມະການວ່າເປັນລູກຕັ້ງເຕະຂອງສະຫາຍຍັງໂປ. ບານຍັງຢູ່ທີ່ເບວເກດ ເບວເກດລູກນີ້ແທງໃຫ້ມາທີ່ຄິວ ຄິວຜ່ານໄປ ຍັງບໍ່ວິດກອງຫຼັງຂອງຄູ່ຕໍ່ສູ້. ບານເປັນລູກທຸ່ມ ເອກທຸ່ມໃຫ້ໄປທີ່ເບວເກດ ຜ່ານໄປທີ່ແຟງ ແຟງຈີ້ໄປລູກນີ້ຍິງໄປ ໂອ້ ໜ້າເສຍດາຍເນາະ ຖືກເຂົ້າມືຜູ້ຮັກສາປະຕູເນາະ ຖືວ່າຜູ້ຮັກສາປະຕູເຊບເນາະ. ປ່ຽນດູ ປ່ຽນດູ ປ່ຽນຫຍັງ? ພຸ້ນນະ ບໍ່ ທາງນີ້ແຫຼະ. ຕອນນີ້ແມ່ນ WAG ເນາະ ນາຄາ ໃນລູກເຕະມຸມ ໂດຍໝາຍເລກ 10 ອະນຸສັກ ວິໄລກຸນ ອະນຸສັກໂຍນເຂົ້າມາລູກນີ້ ເຂົ້າມືຜູ້ຮັກສາປະຕູ. ບານຍັງເກັບໄດ້ບໍ່? ຢູ່ທີ່ຄິວນ້ອຍ ໃຫ້ມາທີ່ເສືອນ້ອຍ ຍິງໄປລູກນີ້ ໂອ້ ຂ້າມຄານເນາະ ໜ້າເສຍດາຍເນາະ. ສະບາຍດີອີກເທື່ອໜຶ່ງເນາະ ທ່ານຜູ້ຊົມທີ່ເຂົ້າມາຊົມມາເຊຍ 2,300 ກວ່າຄົນ. ຕອນນີ້ແມ່ນສະກໍຍັງຢູ່ທີ່ 0 ປະຕູຕໍ່ 0 ໂດຍນັດທີ 2 ເນາະ ເຊິ່ງເລີ່ມໄປເຄິ່ງເວລາທຳອິດ. ມາລຸ້ນກັນວ່າ WAG ຈະສາມາດເກັບໄຊຊະນະອີກໄດ້ບໍ່? ບານມາຢູ່ທີ່ເສືອນ້ອຍ ໃຫ້ໄປທີ່ເບວເກດ ລູກນີ້ຍັງທັນບໍ່? ບານຖືກເຄຍອອກມາໂດຍກອງຫຼັງ ຕາວັນເກັບໄດ້ ໃຫ້ມາທີ່ແຟງ ແຟງໃຫ້ມາທີ່ເອກ ເອກຄືນໄປທີ່ຕາວັນອີກເທື່ອໜຶ່ງ ຕາວັນໃຫ້ມາ ກັບມາເອກອີກເທື່ອໜຶ່ງເນາະ ເອກກະຊາກເຂົ້າມາຕົງນີ້ ໃຫ້ໄປທີ່ແຟງ ຄືນມາທີ່ເອກເທື່ອໜຶ່ງເນາະ ແທງມາປີກຊ້າຍກໍຄືຄິວ ຄິວລາກເຂົ້າໄປລູກນີ້ຍິງ ໂອ້ ບານຢູ່ຊຸນລະມຸນກັນຢູ່ທີ່ກອງໜ້າ ໜ້າໂກນເນາະ ບໍ່ສາມາດຍິງໄດ້ເນາະ ຖືກກອງຫຼັງຂອງຄູ່ຕໍ່ສູ້ເຄຍອອກຂ້າງເນາະ. ເບິດຕັງເລີຍກ່ອນ ບານຍິງທີ່ແຟງ ຈັບເອກງ່າຍໆ ເອກ ໃຫ້ກັນງ່າຍໆ ໜຶ່ງສອງ ເຮົາໄປ. ບານຢູ່ທີ່ເບວເກດ ລູກນີ້ ບານຢູ່ທີ່ແຟງ ໃຫ້ໄປທີ່ແຟງ ຖືກກອງຫຼັງເຄຍອອກໄປເນາະ. ບານຢູ່ທີ່ຕາວັນ ຕາວັນຄືນມາທີ່ເອກ ເອກໃຫ້ທີ່ເບວເກດ ກັບມາທີ່ເອກອີກເທື່ອໜຶ່ງ ໃຫ້ທີ່ເສືອນ້ອຍ ແທງໄປລູກນີ້ ກຳມະການວ່າ ໂອ້ ໜ້າຈະເປັນປະຕູເນາະ ແຕ່ກຳມະການຍົກລ້ຳໜ້າກ່ອນ ໜ້າເສຍດາຍເນາະ. ສອງເທື່ອນະ. ບານຍັງຢູ່ທີ່ຕາວັນເກັບໄດ້. ຕາວັນຍາວຂຶ້ນມາ ອອກຂ້າງເປັນລູກທຸ່ມຂອງທາງຊາງໄຮຢາງປູ. ມີແນວສີ ບໍ່ມີ. ບານເປັນລູກທຸ່ມຂອງ WAG ມາທີ່ເບວເກດ ດີດມາທີ່ເສືອນ້ອຍ. ບອນທີ່ຄິວຫັກຄໍມາລູກນີ້ ຍັງບໍ່ວິດຂອງຄູ່ຕໍ່ສູ້ເນາະ. ຖືວ່າເກມຍັງສູສີກັນຢູ່ເນາະ. ຍັງບໍ່ທັນມີໃຜຍິງກັນໄດ້ ປະຕູຍັງຢູ່ທີ່ 0 ປະຕູຕໍ່ 0. ຂອບໃຈສຳລັບກອງເຊຍທີ່ໃຫ້ກຳລັງໃຈນ້ອງໆເນາະ. ຕອນນີ້ແມ່ນ WAG ໄດ້ລູກເຕະມຸມໂດຍອະນຸສັກ ວິລະກຸນ ຫຼືວ່າເບວເກດ ເມສຊີລາວເນາະ ຍາວຂຶ້ນມາລູກນີ້ ຕິດມືຜູ້ຮັກສາປະຕູ ປັດອອກໄປ ຖືກເຄຍອອກຂ້າງເນາະ. ບານຢູ່ທີ່ຄິວ ໂຍນເຂົ້າມາ ຢູ່ທີ່ແຟງ ຍິງໄປລູກນີ້ ເປັນປະຕູ 1 ປະຕູຕໍ່ 0 ເນາະ. ຖືວ່າລູກນີ້ຍິງປະຕູຂຶ້ນນຳໄປແລ້ວ 1 ປະຕູຕໍ່ 0 WAG ນາກາ ໂດຍໝາຍເລກ 8 ແຟງເນາະ. WAG ຂຶ້ນນຳໄປແລ້ວ 1 ປະຕູຕໍ່ 0 ໂດຍໝາຍເລກ 8 ກໍຄືແຟງ. ສະບາຍດີທ່ານຜູ້ຊົມທີ່ເຂົ້າມາຊົມມາເຊຍເນາະ 2,400 ກວ່າຄົນ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວຢູ່ທີ່ 1 ປະຕູຕໍ່ 0 ໂດຍໝາຍເລກ 8 ແຟງເນາະ. ບານໄດ້ລູກທຸ່ມ ຖືກຕາວັນເຄຍຂຶ້ນມາ. ບານຢູ່ທີ່ແຟງ ເກັບໄດ້ ໃຫ້ໄປທີ່ເບວເກດລູກນີ້ ເບວເກດອອກມາທີ່ຄິວ ຂຶ້ນໄປທີ່ ບານເຂົ້າທາງຄູ່ຕໍ່ສູ້ ຖືກຕາວັນສະກັດອອກຂ້າງເນາະ ເປັນລູກທຸ່ມ ຫຼືວ່າບານໂຍນເອງ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເນາະ ເພື່ອເປັນກຳລັງໃຈໃຫ້ນ້ອງໆ WAG. ບານຍັງຢູ່ທີ່ເບວເກດ ລູກນີ້ໃຫ້ໄປທີ່ເສືອນ້ອຍ ວັນທູກັນບໍ່? ຍັງບໍ່ວັນທູ ອອກໄປທີ່ດ້ານຂວາ ກໍຄືຄິວ ຄິວຈັບບານໄດ້ບໍ່? ຍັງທັນຢູ່ ຄິວເກັບບານໄດ້ ຄືນມາຢູ່ທີ່ເສືອນ້ອຍ ເສືອນ້ອຍ ໜຶ່ງສອງ ກັບເບວເກດ ລູກນີ້ສວຍງາມ ຍິງໄປລູກນີ້ ໂອ້ ຊິງກັນສວຍງາມເນາະ ຍິງຂຶ້ນໄປອີກແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 6 ເນາະ ເສືອນ້ອຍ ຖືວ່າຊິງ ໜຶ່ງສອງ ກັບເບວເກດ ຫຼືວ່າອະນຸສັກ ວິລະກຸນ ຢ່າງສວຍງາມເນາະ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 2 ປະຕູຕໍ່ 0 ໂດຍໝາຍເລກ 6 ເປັນປະຕູທີສອງເນາະ. ບານເປັນລູກທຸ່ມຂອງທາງສັງໄຮຢາງປູ. ສະບາຍດີທ່ານຜູ້ຊົມເນາະ ສະພາບບັນຍາກາດຕອນນີ້ແມ່ນແດດອອກເນາະ ບຶດຝົນຕົກ ບຶດແດດອອກເນາະ. ບານຍັງຢູ່ທີ່ເບວເກດ ເກັບໄດ້ ເບວເກດຄືນໄປຢູ່ທີ່ຕາວັນ ຕາວັນລູກນີ້ແນມເບິ່ງໝູ່ ອອກໄປຢູ່ທີ່ຄິວ 15 ຄິວໃຫ້ມາທີ່ແຟງ ແຟງມາຢູ່ທີ່ເອກ ຂຶ້ນໄປແຟງອີກເທື່ອໜຶ່ງ ແຟງຊິບໄປລູກນີ້ ບານຢູ່ທີ່ຄິວ 15 ລູກນີ້ວ່າຈັ່ງໃດ ຂາດແບັກເຂົ້າມາ ບານຍັງຢູ່ທີ່ຄິວນ້ອຍ ຢູ່ທີ່ເບວເກດ ຍິງໄປລູກນີ້ ໂອ້ ສວຍງາມເນາະ ອະນຸສັກ ວິລະກຸນ ຍິງນຳໄປແລ້ວ 3 ປະຕູຕໍ່ 0 ໂດຍໝາຍເລກ 10 ເນາະ ກໍຄືເບວເກດ ຫຼືວ່າອະນຸສັກ ວິລະກຸນ ເປັນນ້ອງຊາຍຂອງທ້າວເອກະລາດ ວິລະກຸນ ເຊິ່ງທີ່ວ່າໄດ້ແຊ້ມມາຫວ່າງກີ້ນີ້ເນາະ ຢູ່ທີ່ປະເທດໂປຣຕຸເກດ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 3 ປະຕູຕໍ່ 0 ໂດຍໝາຍເລກ 10 ອະນຸສັກ ວິລະກຸນ ຍິງຂຶ້ນນຳຊຽງໄຮ້ຢາງປູ 3 ປະຕູຕໍ່ 0 ເນາະ. ບານຢູ່ທີ່ແຟງ ແຟງປ່ຽນອອກໄປໃຫ້ ຍັງຕິດຄູ່ຕໍ່ສູ້ເນາະ. ຄູ່ຕໍ່ສູ້ລູກນີ້ ບານຢູ່ທີ່ຄູ່ຕໍ່ສູ້ຍິງລູກນີ້ ຂ້າມຄານໄປເນາະ ຖືວ່າ ກຳມະການວ່າໃຫ້ເປັນລູກຕັ້ງເຕະເນາະ ຂອງ WAG ນາກາ. ບານຫຼິ້ນສັ້ນ ອອກມາທີ່ແຟງ ແຟງໃຫ້ມາທີ່ເອກ ເອກແນມເບິ່ງໝູ່ລູກນີ້ ຄືນໄປທີ່ຕາວັນ ເສືອນ້ອຍ ໃຫ້ໄປທີ່ຄິວ ກັບຄືນໄປຢູ່ທີ່ຕາວັນເນາະ ມາຢູ່ທີ່ເປ້ ໂກກີເປີ ຫຼືວ່ານັກຮັບນັ້ນເອງ. ຕອນນີ້ແມ່ນ WAG ຍັງຄອງບານຢູ່ເນາະ. ບານແຟງເກັບໄດ້ເທື່ອໜຶ່ງ ໃຫ້ມາທີ່ຄິວ ຄິວນ້ອຍ ໃຫ້ໄປທີ່ເສືອນ້ອຍ. ເບວເກັບ ເກັບໄດ້ ໃຫ້ໄປທີ່ເສືອນ້ອຍ. ປ່ຽນໄປຢູ່ທີ່ແຟງລູກນີ້ ຜ່ານໄປທີ່ປີກຂວາກໍຄືຄິວ ຕົບໄປລູກນີ້ ຍິງ ອອກຂ້າງໄປເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ, ຕອນນີ້ແມ່ນສະພາບບັນຍາກາດຝົນເລີ່ມຕົກອີກແລ້ວ. ບານ ກຳມະການວ່າເປັນບານຟາວເນາະ, ຖືວ່າເປັນບານຟາວຂອງທາງ WAG ຟາວໃສ່ສັງຫາຍັງປູ ເປັນລູກຟຣີຄິກຈາກແດນກາງເນາະ. ຕອນນີ້ແມ່ນ WAG ຖືກສັງຫາຍັງປູໄດ້ລູກຟຣີຄິກ ຍິງໄປລູກນີ້ ໂອ້ ອອກຂ້າງໄປຫຼາຍເຕີບເນາະ. ຖືວ່າປັນເປັນລູກຕັ້ງເຕະຂອງທາງ WAG ນາຄາ. ໂອ້ ປຽກເບິດລະ. ສະບາຍດີທ່ານຜູ້ຊົມເນາະ, ເຊິ່ງລາຍການນີ້ຈະມາແຂ່ງຂັນແມ່ນອາຍຸບໍ່ເກີນ 11 ປີເນາະ. ເປັນລາຍການທີ່ທາງ ສປ ຈີນ ຈັດຂຶ້ນໃສ່ທີມເຮົາກໍເປັນໄປໄດ້ເນາະ. ຕອນນີ້ບານຍັງຢູ່ WAG ໂດຍຄິວໃຫ້ໄປທີ່ເບວເກດ. ໂອ້ ບານບໍ່ເຂົ້າໃຈກັນເນາະ, ຍັງຢູ່ທີ່ກອງໜ້າຂອງຄູ່ຕໍ່ສູ້. ລູກນີ້ລ້ຽງອອກໄປຢູ່ທີ່ປີກ ຍັງໄດ້ເນາະ, ໃຫ້ໄປທີ່ແຟງ ແຟງຜ່ານອອກໄປທີ່ຄິວ ຄິວລູກນີ້ຈຶ່ກຈັກ ຈະໄດ້ກັບຄືນມາຢູ່ທີ່ແຟງ ຜ່ານມາທີ່ເບວເກດ ອະນຸສັກເນາະ, ອະນຸສັກໂຈກລູກນີ້ ແທງອອກມາຢູ່ທີ່ຄິວນ້ອຍ. ຄິວນ້ອຍແນມເບິ່ງໝູ່ ກັບໄປຕັ້ງໃໝ່ ໃຫ້ໄປທີ່ເອກ ຜ່ານໄປທີ່ແຟງ. ບານຢູ່ທີ່ແຟງ ຄືນໄປທີ່ຄິວ ຢູ່ທີ່ອະນຸສັກ. WAG ຍັງເກັບບານໄດ້ຢູ່ເນາະ. ຢູ່ທີ່ເສືອນ້ອຍ ໃຫ້ໄປທີ່ຄິວ ຂຶ້ນໄປທີ່ເສືອນ້ອຍອີກເທື່ອໜຶ່ງ. ລູກນີ້ອອກມາຢູ່ທີ່ຄິວນ້ອຍ ລູກນີ້ຍັງຄືນມາຕັ້ງໃໝ່ເນາະ, ກັບມາທີ່ເອກ ເອກໃຫ້ໄປທີ່ຄິວ ຂຶ້ນໄປທີ່ຕາວັນ ຕາວັນໃຫ້ໄປທີ່ແຟງ. ບານ WAG ຍັງຄອງໄດ້ຢູ່ເນາະ, ບານອອກໄປທີ່ແຟງ ລູກນີ້ຫັກກັບມາ. ໂອ້ ຖືວ່າຕິດຜູ້ຮັກສາປະຕູໄດ້ລູກເຕະມຸມເນາະ. ມາລຸ້ນກັນວ່າ WAG ນາຄາຈະສາມາດຍິງຂຶ້ນອີກໄດ້ບໍ່ ເພື່ອເປັນປະຕູທີສີ່. ຕອນນີ້ແມ່ນ WAG ໄດ້ລູກຍາວຂຶ້ນມາໂດຍເບວເກດ ຕິດຫົວ. ໂອ້ ເຂົ້າມືຜູ້ຮັກສາປະຕູເນາະ, ໜ້າເສຍດາຍເນາະ. ໜ້າຈະເປັນປະຕູທີສີ່ເນາະ. ບານຍັງຕິດຢູ່ທີ່ຄິວ ກຳມະການວ່າ ໂອ້ ກຳມະການວ່າເປັນລູກຕັ້ງເຕະຂອງທາງຊາງໄຮຢາງປູເນາະ. ມັນກິນຈົນມັນບິນໄປບໍ່ໄດ້. ຂໍໂທດຂໍອະໄພເນາະ ຕອນນີ້ແມ່ນຊາງໄຮຢາງປູຍາວຂຶ້ນໄປຕິດຢູ່ທີ່ຕາວັນ ຂຶ້ນໄປທີ່ເປ້ ໃຫ້ມາທີ່ຄິວ ຢູ່ 15 ແນມເບິ່ງໝູ່ລູກນີ້ ຜ່ານໄປທີ່ແຟງ. ແຟງໃຫ້ມາຢູ່ທີ່ເສືອນ້ອຍ ອອກມາທີ່ເອກ. ອັນຢູ່ທີ່ແຟງ ກາງຊ້າງ ແຕ່ມາຢູ່ທີ່ເກັບໄດ້ໂດຍເອກເນາະ ເອກລູກນີ້ໃຫ້ໄປທີ່ເບລເກດ ເບລເກດຫຼອກລູກນີ້ໃຫ້ມາຢູ່ທີ່ຄິວນ້ອຍ ໝາຍເລກ 5 ໄປທີ່ໝາຍເລກ 13 ໄປທີ່ໝາຍເລກ 10 ເບລເກດ. ໂອ້ ກຳມະການວ່າເບິດເວລາທີໜຶ່ງເນາະ. ຈົບເຄິ່ງແລກ WAG ນາກາຂຶ້ນນຳໄປ ຊາງໄຮຢາງປູ 3 ປະຕູຕໍ່ 0 ເນາະ. ຂໍໂທດຂໍອະໄພເນາະເຈົ້າ. ປົກເລີຍ ປົກເລີຍ. ສະບາຍດີທ່ານຜູ້ຊົມທີ່ຍັງເບິ່ງຢູ່ເນາະ, ຕອນນີ້ແມ່ນເກມຈົບເຄິ່ງເວລາທຳອິດໄປແລ້ວ ເຊິ່ງ WAG ນາກາ ນາຄາເນາະ ຂຶ້ນນຳຊາງໄຮຢາງປູໄປຢູ່ທີ່3 ປະຕູຕໍ່ 0. ສະພາບບັນຍາກາດຕອນນີ້ແມ່ນຝົນຕົກເນາະ. ຝົນຕົກຝອຍເນາະ ຖືວ່າສະພາບບັນຍາກາດເດົາບໍ່ໄດ້ເນາະ. ຂອບໃຈສຳລັບທຸກຄອມເມັນເນາະ ທີ່ເຂົ້າມາກົດໄລ ກົດແຊ ແລະ ຄອມເມັນໃຫ້ກຳລັງໃຈນ້ອງໆ WAG ນາຄາ ຕົວແທນໜຶ່ງດຽວຈາກປະເທດລາວເນາະ. ສະບາຍດີເນາະ ທ່ານຜູ້ຊົມທີ່ເຂົ້າມາຊົມມາເຊຍ, ຕອນນີ້ແມ່ນແຂ່ງຂັນຢູ່ທີ່ຊຽງໄຮ້ເນາະ ຫຼືວ່າຊາງໄຮ້. ສະພາບບັນຍາກາດແມ່ນຝົນຕົກເນາະ ຖືວ່າເດີ່ນເປັນເດີ່ນຫຍ້າທຽມເນາະເຈົ້າ ແລະ ເດີ່ນມັນຈະອອກມື່ນໆເນາະ. ຕອນນີ້ແມ່ນພັກເຄິ່ງເວລາທຳອິດ. ສະບາຍດີທ່ານຜູ້ຊົມເນາະ. ນັດທຳອິດແມ່ນຊະນະຢູ່ທີ່ 10 ປະຕູຕໍ່ 0 ເນາະເຈົ້າ ແລະ ແຂ່ງຂັນຢູ່ທີ່ຊຽງໄຮ້ເນາະ. ຕອນນີ້ແມ່ນແມັດທີສອງ ຈົບໄປແລ້ວເຄິ່ງເວລາທຳອິດ ກຳລັງຈະເລີ່ມເຄິ່ງເວລາທີສອງເນາະ. ເຊິ່ງ WAG ນາຄາພົບກັບຊາງໄຮ້ຢາງປູ. ສະພາບບັນຍາກາດແມ່ນມີຝົນລົມເນາະ. ອັນນີ້ແມ່ນສະກໍເນາະ WAG ສີຟ້າ ຊາງໄຮ້ຢາງປູສີແດງເນາະ ເຊິ່ງ WAG ນຳໄປຢູ່ທີ່ 3 ປະຕູຕໍ່ 0. ອັນນີ້ແມ່ນຄະນະການຈັດການແຂ່ງຂັນເນາະ. ສະພາບບັນຍາກາດແມ່ນຖືວ່າຄຶ້ມໆ ຝົນຕົກ ບຶດແດດອອກ ບຶດຝົນຕົກເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ຍັງຊົມຍັງເຊຍຢູ່. ເຊິ່ງເວົ້າເຖິງອະນຸສັກເນາະ ອະນຸສັກ ວິລະກຸນ ຫຼືວ່າເບວເກດ ຫຼືວ່າສາຍາເມສຊີລາວເນາະ ແຂ່ງແມັດທີສອງ ນັດທຳອິດຍິງໄປຢູ່ທີ່ເຈັດປະຕູ ນັດທີສອງນີ້ຍິງໄປອີກໜຶ່ງປະຕູ ຖືວ່າລວມໄປແລ້ວແມ່ນແປດປະຕູເນາະ ສຳລັບອະນຸສັກ ວິລະກຸນ ເຊິ່ງເປັນນ້ອງຊາຍຂອງເອກະລາດ ວິລະກຸນເນາະ ທີ່ໄປແຂ່ງຂັນໃນລາຍການຢູ່ທີ່ໂປຣຕຸເກດ ໄອເບີຄັບເນາະ ຖືວ່າໄດ້ແຊ້ມ ຖືວ່າສອງອ້າຍນ້ອງໄປແຂ່ງຂັນນຳກັນເນາະ. ເປັນຄັ້ງທຳອິດທີ່ໄປແຂ່ງຂັນຢູ່ຕ່າງປະເທດ ເຕະ 11 ຄົນ ກໍຖືວ່າໄດ້ແຊ້ມມາແລ້ວ ແລະ ຕອນນີ້ແມ່ນນ້ອງຂອງເອກະລາດ ກໍຄືອະນຸສັກ ວິລະກຸນ ທີ່ມາແຂ່ງຂັນຢູ່ທີ່ ສປ ຈີນເນາະ ຢູ່ທີ່ຊຽງໄຮ້. ເຊິ່ງມາລຸ້ນກັນວ່າອະນຸສັກຈະຍິງເປັນດາວຊັນໂວໄດ້ບໍ່ ຂອງລາຍການນີ້ເນາະ. ອາດຈະເປັນໄປໄດ້ເນາະ ເພາະວ່າອະນຸສັກ ວິລະກຸນ ຍິງຂຶ້ນນຳໄປແລ້ວຢູ່ທີ່ແປດໜ່ວຍເນາະ ຫຼືວ່າແປດລູກນັ້ນເອງ. ເຈົ້າເນາະ ທ່ານຜູ້ຊົມ ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,300 ຄົນທີ່ເຂົ້າມາຊົມມາເຊຍ. ຕອນນີ້ແມ່ນເກມກຳລັງຈະເລີ່ມຢູ່ທີ່ເຄິ່ງເວລາທີສອງ ກໍຄືຕັງສອງນັ້ນເອງ ເຊິ່ງ WAG ຂຶ້ນນຳໄປແລ້ວ 3 ປະຕູຕໍ່ 0 ໃນເຄິ່ງເວລາທຳອິດ. ຂໍໂທດນະເຈົ້າ ເຊິ່ງຕອນນີ້ແມ່ນສາມາດໄລ່ໄດ້ສະເພາະບ່ອນນີ້ເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ. ຂໍໃຫ້ກົດໄລກົດແຊອອກໄປເນາະ ເພື່ອເປັນກຳລັງໃຈ ເພື່ອໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ຕອນນີ້ແມ່ນ WAG ເຄຍບານ ໂດຍເບວເກດຍິງຂຶ້ນນຳ ຍິງເນາະ ຖືວ່າຕິດບລັອກ ບານເຂົ້າມືຜູ້ຮັກສາປະຕູ. ກຳມະການວ່າໃຫ້ທາງຊຽງໄຮ້ຍັງປູຫຼິ້ນໃໝ່ເນາະ ບານອອກໄປທີ່ປີກຊ້າຍ ບານໄດ້ລູກທຸ່ມຂອງທາງ WSG ນາຄາ ໂດຍໝາຍເລກ 15 ຄິວ ໂຍນມາໃຫ້ເບວເກດ ຄືນໄປທີ່ຄິວ. ບານເຂົ້າມືຜູ້ຮັກສາປະຕູເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,400 ກວ່າຄົນ. ຕອນນີ້ແມ່ນເລີ່ມເຄິ່ງເວລາທີສອງເນາະ ເຊິ່ງ WSG ຂຶ້ນນຳໄປແລ້ວຢູ່ທີ່ 3 ປະຕູຕໍ່ 0. ບານຢູ່ທີ່ WSG ໂດຍຕາວັນເນາະ ຕາວັນລູກນີ້ໃຫ້ໄປທີ່ຄິວ ຄິວຂ້າມຟາກມາຢູ່ທີ່ຄິວຫ້າ ໂອ້ ຖືວ່າບໍ່ໄດ້ເນາະ ກະຍ້ອນຫຼັງເກີນ ຍ້ອນຫຼັງໄປໜ້ອຍໜຶ່ງເນາະ. ຝົນຕົກ ບານມາຢູ່ທີ່ແຟງ ແຟງ ບານຢູ່ທີ່ແຟງອີກເທື່ອໜຶ່ງ ໃຫ້ໄປທີ່ເບວເກດ ໜຶ່ງສອງກັບແຟງ ລູກນີ້ເຂົ້າມືຜູ້ຮັກສາປະຕູເນາະ. ບານຢູ່ທີ່ WSG ຍັງເກັບໄດ້ຢູ່. ບານຢູ່ທີ່ແຟງ ແຟງແທງຕັດໄດ້ລູກນີ້ ໂອ້ ຖືວ່າເລິກເກີນໄປເນາະ ຖືວ່າໝູ່ແລ່ນນຳບໍ່ທັນເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,600 ຄົນທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງ WSG ນາຄາເນາະ ເຊິ່ງແຂ່ງຂັນລຸ້ນອາຍຸບໍ່ເກີນ 11 ປີ ຢູ່ທີ່ຊຽງໄຮ້ ຖືວ່າຢູ່ທີ່ ສປ ຈີນເນາະ. ບານກໍນັງ ບານຍັງຕິດຢູ່ທີ່ຄິວ ຄິວລູກນີ້ໃຫ້ໄປທີ່ແຟງ ຄືນມາທີ່ເອກ ບານມາຢູ່ທີ່ແຟງ ແຟງແທງຕັດໃນໃຫ້ໄປທີ່ເບວເກດ ລູກນີ້ຍິງຕິດບລັອກ ໂອ້ ໜ້າເສຍດາຍເນາະ. ຖືວ່າບານເປັນລູກເຕະມຸມເນາະ ຂອງທາງ WSG ໂດຍອະນຸສັກ ວິລະກຸນເນາະ ເປັນຄົນທີ່ວ່າຈະເປີດມຸມເຂົ້າໄປລູກນີ້. ອະນຸສັກເປີດເຂົ້າໄປລູກນີ້ ບານຍັງຢູ່ທີ່ຄິວ ຍິງ ຕິດບລັອກ ໄດ້ລູກເຕະມຸມອີກເທື່ອໜຶ່ງເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ທີ່ເຂົ້າມາຊົມມາເຊຍ ຂໍໃຫ້ກົດໄລກົດແຊອອກໄປເນາະ ເພື່ອທີ່ທຸກຄົນຈະໄດ້ຊົມໄດ້ເຊຍນຳກັນເນາະ. ຕອນນີ້ແມ່ນ WSG ຂຶ້ນນຳຊຽງໄຮ້ ຢາງປູເນາະ ໄປແລ້ວຢູ່ທີ່ 3 ປະຕູຕໍ່ 0 ເຊິ່ງຕອນນີ້ແມ່ນ WSG ໄດ້ລູກເຕະມຸມເນາະ ໂດຍອະນຸສັກເປີດເຂົ້າມາ ບານກັບໄປທີ່ອະນຸສັກອີກເທື່ອໜຶ່ງ ເປີດເຂົ້າມາອີກ ຕິດມືຜູ້ຮັກສາປະຕູ ບານຍັງເກັບໄດ້ຢູ່ ຄືນມາທີ່ເອກ ບານຢູ່ທີ່ເອກ ໃຫ້ໄປທີ່ຄິວນ້ອຍ ຄິວນ້ອຍໃຫ້ມາທີ່ເອກ ຄືນມາທີ່ຕາວັນ ຕາວັນລູກນີ້ ຖືກຄູ່ຕໍ່ສູ້ເກັບໄດ້ ແທງມາຢູ່ທີ່ເອກ ເກັບໄດ້ເນາະ ເອກລູກນີ້ ແທງໄປທີ່ອະນຸສັກ ຄິວ ກຳມະການຍົກລ້ຳໜ້າ ຖືວ່າບານເປັນອອຟໄຊ ຫຼືວ່າລ້ຳໜ້ານັ້ນເອງເນາະ. ຂອບໃຈສຳລັບຄອມເມັນເນາະ ທຸກໆທ່ານທີ່ໃຫ້ກຳລັງໃຈນ້ອງໆ WSG ຕົວແທນໜຶ່ງດຽວຈາກ ສປປ ລາວເນາະ ທີ່ມາແຂ່ງຂັນຢູ່ທີ່ຊຽງໄຮ້ ລາຍການຢູ່ລຸ້ນອາຍຸບໍ່ເກີນ 11 ປີເນາະ. ບານເຂົ້າມືຜູ້ຮັກສາປະຕູ ເປ້ ເປ້ ໃຫ້ມາທີ່ເອກ ເອກລູກນີ້ ອ້າວ ຖືວ່າລົ້ມເນາະ. ບ້ານຄູ່ຕໍ່ສູ້ເກັບໄດ້ ຢູ່ທີ່ກອງກາງເນາະ. ຄິວຍັງຕັດໄດ້ຢູ່. ຕາວັນຍາວຂຶ້ນໄປທີ່ແຟງ ຍັງເກັບໄດ້ຢູ່ເນາະ. ເບວເກດລູກນີ້ແທງໃຫ້ໄປທີ່ຄິວ ລູກນີ້ສວຍງາມເນາະ. ຄິວຕົບເຂົ້າໄປລູກນີ້ ໂອ້ ຖືວ່າຍາວເກີນເນາະ. ເຂົ້າມືຜູ້ຮັກສາປະຕູຂອງຊຽງໄຮ້ຍັງປູເນາະ. ໂກກີເປີຍາວຂຶ້ນມາລູກນີ້ຕິດຕາວັນ. ບານຢູ່ທີ່ຄູ່ຕໍ່ສູ້ປີກຊ້າຍ ປີກຊ້າຍຈີ້ຕັດເຂົ້າມາ ຄິວນ້ອຍຕັດໄດ້ເນາະ. ຄິວຜ່ານໄປທີ່ຄິວ 15 ຄິວ 15 ຕົບໄປລູກນີ້ ດຶງມາອີກບານໜຶ່ງໃຫ້ມາທີ່ເບວເກດ. ເບວເກດຜ່ານມາທີ່ແຟງ ແຟງຕັດຍິງໄປລູກນີ້ ຕິດຜູ້ຮັກສາປະຕູເຊບ ເສືອນ້ອຍຍິງເຂົ້າໄປເປັນປະຕູ. ໂອ້ ຖືວ່າລູກຊ້ຳລູກນີ້ເນາະ ຖືວ່າສວຍງາມເນາະ. ບານຍິງນຳຂຶ້ນໄປແລ້ວຢູ່ທີ່ 4 ປະຕູຕໍ່ 0 ໂດຍໝາຍເລກ 6 ເສືອນ້ອຍເນາະ. ສະບາຍດີທ່ານຜູ້ຊົມເນາະ, ຕອນນີ້ແມ່ນ WG ຂຶ້ນນຳໄປແລ້ວຢູ່ທີ່ 4 ປະຕູຕໍ່ 0 ເນາະ. ຈັບບໍ່ໄດ້ ປະໂລດ ເອົາລົງໂລດ ບໍ່ເປັນຫຍັງ. ບານຢູ່ທີ່ ບານອອກໄປທີ່ຄິວນ້ອຍ. ກຳມະການວ່າເປັນບານຟາວເນາະ. ຂໍໂທດຂໍອະໄພຫຼາຍໆເດີເຈົ້າທີ່ຜິດພາດບາງຈັງຫວະໄປເນາະ. ຕອນນີ້ເປັນບານຟາວຂອງທາງຊຽງໄຮ້ຍັງປູເນາະ. ເປີດຂຶ້ນມາຍັງຕິດຢູ່ທີ່ຄິວນ້ອຍ ມາທີ່ຢູ່ທີ່ເສືອນ້ອຍເນາະ. ເສືອນ້ອຍລູກນີ້ໃຫ້ມາທີ່ຄິວ ຄິວໄປທີ່ເສືອນ້ອຍອີກເທື່ອໜຶ່ງ ອອກມາທີ່ຄິວອີກເທື່ອໜຶ່ງ. ບານຍັງຢູ່ທີ່ຄູ່ຕໍ່ສູ້ ບານຢູ່ທີ່ເບວເກດ ເບວເກດລູກນີ້ຜ່ານມາຢູ່ທີ່ເອກ ບານເຂົ້າຕີນເບວເກດອີກເທື່ອໜຶ່ງ. ບານຍັງເປັນຂອງ WG ຍັງຄອງຢູ່ເນາະ. ເອກຍິງໄປລູກນີ້ອອກຂ້າງ. ປິ່ນໜ້າໃສ່ເສືອ. ລາກໃສ່. ບານຢູ່ທີ່ WG ໂດຍເສືອນ້ອຍ. ໃຫ້ມາທີ່ຄິວ ຜ່ານມາທີ່ເອກ ເອກໃຫ້ໄປທີ່ຕາວັນເນາະ. ບານຢູ່ທີ່ແຟງ ໃຫ້ມາທີ່ເບວເກດ. ບານຢູ່ທີ່ຄູ່ຕໍ່ສູ້ລູກນີ້ ຕົບໄປລູກນີ້ ຍັງທັນຢູ່. ແນວເບິ່ງມຸມນີ້ ຄອດເຂົ້າໄປຢູ່ຄົນດຽວ ຖືວ່າສວຍງາມເນາະ. ຍິງຍັງຕິດເຊບ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ຖືວ່າລູກນີ້ເປະອອກມາຊ່ວຍໄດ້ຢ່າງສວຍງາມເນາະ. ເປະໃຫ້ໄປທີ່ຕາວັນ ຕາວັນແນມເບິ່ງໝູ່ແທງມາທີ່ກອງກາງກໍຄືແຟງ ແຟງລູກນີ້ແທງມາຢູ່ທີ່ຄິວ ຍິງໄປລູກນີ້ ໂອ້ ສວຍງາມເນາະ ເປັນປະຕູຂຶ້ນນຳໄປອີກແລ້ວ. WG ຂຶ້ນນຳຊຽງໄຮ້ຍັງປູໄປທີ່ 5 ປະຕູຕໍ່ 0 ໂດຍໝາຍເລກ 15 ເນາະ ກໍຄືຄິວນັ້ນເອງ. ຖືວ່າລູກນີ້ແຟງແທງໃຫ້ໝູ່ຢ່າງສວຍງາມເນາະ. ຕອນນີ້ແມ່ນ WG ຂຶ້ນນຳໄປແລ້ວ 5 ປະຕູຕໍ່ 0 ໂດຍໝາຍເລກ 15 ຄືຄິວເນາະ. ກຳມະການ ານເປົ່າຫວີດ ບານຍັງຢູ່ທີ່ຄູ່ຕໍ່ສູ້ ສັງໄຮ ຍັງປູເນາະ ອອກໄປທີ່ ມັນຍັງຕັດໄດ້ຢູ່ ຄິວນ້ອຍ ກຳມະການວ່າແນວໃດ? ຍັງໄດ້ຢູ່ ບານຍັງຢູ່ທີ່ຄູ່ຕໍ່ສູ້ ຍາວຂຶ້ນໄປ ຕາວັນເກັບໄດ້ລູກນີ້ ແທງມາທີ່ແຟງ ແຟງຜ່ານມາທີ່ເອກ ເອກອອກມາຢູ່ທີ່ຄິວ ຄິວກັບຄືນມາທີ່ເອກອີກຄັ້ງ ເສືອນ້ອຍໃຫ້ໄປທີ່ແຟງ ແຟງແທງໄປລູກນີ້ສວຍງາມເນາະ ບານຢູ່ທີ່ຄິວ ໂອ້ ຖືວ່າຕິດບລັອກເນາະ. ສະບາຍດີທ່ານຜູ້ຊົມ 1800 ກວ່າຄົນເນາະ ທີ່ເຂົ້າມາຊົມມາເຊຍ ທີ່ເປັນກຳລັງໃຈໃຫ້ນ້ອງໆໃນ WAG ນະຄະ ຂໍໃຫ້ກົດໄລກົດແຊອອກໄປເນາະ ເພື່ອເປັນກຳລັງໃຈໃຫ້ນ້ອງໆອີກເທື່ອໜຶ່ງເນາະ. ຕອນນີ້ແມ່ນ WAG ຂຶ້ນນຳໄປແລ້ວ 5 ປະຕູຕໍ່ 0 ໂດຍຄົນທີ່ເປີດມຸມລູກນີ້ແມ່ນອະນຸສັກ ວິໄລກຸນ ຫຼືວ່າເບວເກດ ສາຍຍາວກໍຄືເມສຊີລາວເນາະ. ໂຍນເຂົ້າມາລູກນີ້ ຕິດກອງຫຼັງ ມົງອອກໄປດ້ານຂ້າງຄູ່ຕໍ່ສູ້ ບານຖືກສະກັດໂດຍຄິວ ຖືວ່າບານເປັນລູກທຸ່ມເນາະ ຂອງຄູ່ຕໍ່ສູ້. ໂຍນມາລູກນີ້ ແຟງຍັງເກັບບານໄດ້ ແຟງມາຢູ່ທີ່ຕາວັນ ໃຫ້ມາທີ່ເອກ ເອກໃຫ້ມາທີ່ເສືອນ້ອຍ ບານຢູ່ທີ່ຕາວັນອີກເທື່ອໜຶ່ງ ຄິວນ້ອຍໃຫ້ໄປທີ່ເບວເກດ ລູກນີ້ທັນບໍ່? ຍັງບໍ່ທັນເນາະ ຖືວ່າບານເປັນລູກຕັ້ງເຕະຂອງຄູ່ຕໍ່ສູ້ເນາະ. ບຽວ ບຽວ ບໍ່ຕ່ຳເລີຍ ວັນນີ້ບໍ່ຕ້ອງຕ່ຳ. ບໍ່ຕ່ຳ ບໍ່ຕ່ຳ. ຫຼິ້ນສັ້ນເນາະ ຕອນນີ້ແມ່ນບານຢູ່ທີ່ຄູ່ຕໍ່ສູ້ ຄິວເກັບບານໄດ້ ຄິວຈີ້ໄປລູກນີ້ຍິງ ອອກຂ້າງໄປເນາະ. ໂອ້ ໜ້າເສຍດາຍເນາະ. ບານຍັງຢູ່ທີ່ WAG ອີກເທື່ອໜຶ່ງ ກໍຄືຕາວັນເນາະ. ເບວເກດ ໃຫ້ມາທີ່ແຟງ ອອກໄປທີ່ເສືອນ້ອຍ ສະກິດອອກໄປທີ່ຄິວ ກຳມະການຍົກເປັນບານລ້ຳໜ້າເນາະ. ຖືວ່າໂມຢືນໃນຕຳແໜ່ງລ້ຳໜ້າເນາະ. ອອກ ຕົກເລີຍແຫຼະ. ບານເປັນລູກເຕະຂຶ້ນຂອງທາງຊາງໄຮ ຍັງປູ ເຕະອອກຂ້າງໄປເນາະ. ຖືວ່າໝູ່ໃນທີມເກັບບານບໍ່ໄດ້ ບານຍັງທຸ່ມຂອງທາງ WAG ບານຢູ່ທີ່ແຟງ ໃຫ້ມາທີ່ເບວເກດ ເບວເກດລູກນີ້ 1-1. ບານຢູ່ທີ່ເບີ 8 ບານຢູ່ທີ່ແຟງອີກເທື່ອໜຶ່ງເນາະ. ແຟງໃຫ້ມາທີ່ຕາວັນ ບານຍັງຢູ່ທີ່ເບວເກດ ລູກນີ້ຫຼິ້ນໜຶ່ງສອງກັບເສືອໄດ້ບໍ່? ຍັງບໍ່ໄດ້ເນາະ. ບານເປັນຂອງ WAG ເນາະ ໂດຍທີ່ເບວເກດຄືນມາຢູ່ທີ່ຕາວັນ ຕາວັນໃຫ້ມາທີ່ເປ້ ເປ້ອອກມາດ້ານຂ້າງກໍຄືເອກ ຕັດຫຼັງເລີຍແມ່ ບານນະ ຊິງກັນໜຶ່ງສອງເນາະ ລູກນີ້ສວຍງາມຫຼາຍ ບານຢູ່ທີ່ຄິວທັນບໍ່? ກັບນະຄັບ ເຕະມາຕິດ ເອົາ ຖືກກອງຫຼັງເຄຍອອກຂ້າງເນາະ. ຕອນນີ້ກຳລັງຈະປ່ຽນໂຕເນາະ ໂດຍເອົາໂອເວັນເຂົ້າໄປຫຼິ້ນ ເອົາຄິວ 15 ອອກເນາະ ໝາຍເລກ 15 ອອກ ໝາຍເລກ 14 ເຂົ້າໄປຫຼິ້ນແທນ. ກຳມະການວ່າເປັນລູກເຕະມຸມເນາະ ຂອງທາງ WAG ນາຄາ ໂດຍໝາຍເລກ 6 ເສືອນ້ອຍເນາະ ເປັນຄົນທີ່ຈະເປີດລູກນີ້ ເປີດເຂົ້າໄປລູກນີ້ ຍັງທັນບໍ່? ໂອເວັນຍັງທັນຢູ່ເນາະ. ໂອເວັນໃຫ້ມາທີ່ຄິວ ຄິວໃຫ້ໄປທີ່ ບານຍັງຢູ່ທີ່ເອກເນາະ ບານຢູ່ທີ່ອະນຸສັກ ຍິງໄປລູກນີ້ ເປັນປະຕູ. ໂອ້ ຖືວ່ານັກຮັບຫຼົງເນາະ ຖືວ່າອະນຸສັກຍິງໄປລູກນີ້ສວຍງາມເນາະ ຂ້າມຂົວກຸດຕະ ໂອ້ ທ່າດີໃຈເນາະ ອັນນີ້ຄືທ່າດີໃຈ ນາດ ອັນນີ້ແມ່ນອະນຸສັກ ວິໄລກຸນເນາະ ຫຼືວ່າເມສຊີລາວນັ້ນເອງ ຫຼືວ່າບິວເກດກໍວ່າໄດ້ເນາະ ຊື່ຫຼິ້ນແມ່ນບິວເກດ ສາຍາແມ່ນເມສຊີລາວເນາະ ຖືວ່າຍິງລູກນີ້ແມ່ນເປັນປະຕູທີເກົ້າເນາະ ຂອງບິວເກດ. ລະຫວ່າງນັດທີສອງເນາະ ບິວເກດຍິງໄປແລ້ວສອງປະຕູເນາະ. ຕອນນີ້ແມ່ນບານຍັງຢູ່ທີ່ ສະຫງາຢາງປູ. ບານຖືກເພັດເນາະ WSG ກຳລັງບີບຢູ່. ຍັງຂຶ້ນອີກ ບານຍັງທີ່ອະນຸສັກ ອະນຸສັກແທງໄປທີ່ໂອເວັນ ໂອເວັນເປັນໃຜ? ເອົ້າ ສະບາຍດີທ່ານຜູ້ຊົມເນາະ ຕອນນີ້ແມ່ນ WSG ຂຶ້ນນຳໄປແລ້ວ 6 ປະຕູຕໍ່ 0 ເນາະ. ບານຍັງທີ່ WSG ອີກເທື່ອໜຶ່ງ ຍິງໄປລູກນີ້ ໂອ້ ຖືວ່າອອກຂ້າງເນາະ. ສະຫວັດດີທ່ານຜູ້ຊົມ 1,900 ຄົນເນາະ ຕອນນີ້ແມ່ນເກມເວລາທີສອງເນາະ WSG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ຂຶ້ນນຳຊາງໄຮຢາງປູເນາະ. ບານຍັງຢູ່ທີ່ແຟງ ແຟງດຶງອີກບາດໜຶ່ງໃຫ້ໄປທີ່ໜຶ່ງສອງກັບບິວເກດ ລູກນີ້ຍັງຢູ່ທີ່ເສືອນ້ອຍ ຕັດໃນ ຕັດຫຼັງເຂົ້າໄປລູກນີ້ ບານຢູ່ທີ່ຄິວ ຫາກກັບມາອະນຸສັກ ຍັງເຖິງບໍ່? ບານຢູ່ທີ່ຄິວອີກເທື່ອໜຶ່ງ ກຳມະການວ່າເປັນລູກລ້ຳໜ້າເນາະ. ບານຍາວຂຶ້ນມາຍັງເກັບໄດ້ຢູ່ໂດຍເສືອນ້ອຍ ຍັງຢູ່ທີ່ຄູ່ຕໍ່ສູ້ອີກເທື່ອໜຶ່ງ. ຍາວຂຶ້ນມາຍັງຕິດບລັອກເນາະ ບານອອກໄປປີກຊ້າຍ ຜ່ານຄິວບໍ່? ຍັງບໍ່ຜ່ານ. ບານຢູ່ທີ່ຕາວັນ ໃຫ້ມາທີ່ແຟງ ແຟງໜຶ່ງສອງກັບບິວເກດ ລູກນີ້ມາທີ່ບິວເກດອີກເທື່ອໜຶ່ງ ບິວເກດແທງໃນໄປລູກນີ້ ໂອ້ ຖືວ່າເລິກເກີນໄປເນາະ. ບານເຂົ້າມືຜູ້ຮັກສາປະຕູຂອງຊາງໄຮຢາງປູເນາະ. ບານເພັດລູກນີ້ ຖືວ່າຄູ່ຕໍ່ສູ້ເຕະອອກຂ້າງເນາະ. ບານທຸ່ມຂອງທາງ ຢູ່ທີ່ບິວເກດ ຊິງໜຶ່ງສອງກັບແຟງ ຖືກສະກັດອອກຂ້າງເນາະ. ບານຊິງໜຶ່ງສອງກັບບິວເກດ ລູກນີ້ອອກໄປທີ່ປີກຂວາກໍຄືຄິວ ຄິວມາທີ່ອະນຸສັກ ຫຼອກລູກນີ້ສວຍງາມ ແທງມາທີ່ເສືອນ້ອຍ ໄຫຼມາທີ່ແຟງ ຍິງໄປລູກນີ້ອອກຂ້າງ ໂອ້ ໜ້າເສຍດາຍເນາະ. 6-0 ແມ່ນບໍ່? ໃສ່ເລີຍເສືອ ບິວໄປແມ່ບິວ ບຽວບໍ່ຕຳ ບຽວ ບຽວບໍ່ຕ້ອງຕຳ. ບານຍັງຢູ່ທີ່ WSG. ຍັງຊຸນລະມຸນກັນຢູ່ແຖວໜ້າໂກນເນາະ. ບານຍັງຢູ່ທີ່ແຟງອີກເທື່ອໜຶ່ງ ແຟງອອກໄປໃຫ້ຄິວ ຄິວນ້ອຍໃຫ້ມາທີ່ແຟງ ແຟງໃຫ້ມາທີ່ເບວເກດ ຊິງໜຶ່ງສອງກັບເສືອນ້ອຍ ເສືອນ້ອຍວ່າຈັ່ງໃດ ຜ່ານອອກໄປທີ່ຄິວ ລູກນີ້ຄອດບໍ່ ຄອດເຂົ້າມາລູກນີ້ ຕິດກອງຫຼັງເຄຍອອກເນາະ. ບານຢູ່ທີ່ກອງໜ້າ ແຟງຍາດໄດ້ ບານຢູ່ທີ່ຄູ່ຕໍ່ສູ້ ຕົບໄປລູກນີ້ບໍ່ຜ່ານ ເອກັບຕາວັນເນາະ ຄືນມາຢູ່ທີ່ເສືອນ້ອຍ ເສືອນ້ອຍໃຫ້ມາທີ່ເບວເກດ ບານຊິງໜຶ່ງສອງກັນ ເສືອນ້ອຍກັບຄິວເນາະ ບານສວຍງາມລູກນີ້ ຄິວວ່າຈັ່ງໃດ ຄິວຍິງ ຕິດມືຜູ້ຮັກສາປະຕູ ຖືກສະກັດອອກ ກຳມະການວ່າເປັນລູກ ໂອ້ ກຳມະການວ່າເປັນລູກຕັ້ງເຕະເນາະ. ສະຫວັດດີທ່ານຜູ້ຊົມອີກເທື່ອໜຶ່ງເນາະ 1,900 ກວ່າຄົນເນາະ. ຕອນນີ້ແມ່ນ WSG ຂຶ້ນນຳໄປແລ້ວຢູ່ທີ່ 6 ປະຕູຕໍ່ 0 ໂດຍເຄິ່ງເວລາທີສອງກຳລັງຈະໝົດລົງເນາະ. ບານຍັງຢູ່ທີ່ຄິວ ຄິວຍາດໄດ້ໃຫ້ມາທີ່ຕາວັນ ຕາວັນກັບຄືນມາທີ່ເປ້ ໂກກີເປີເນາະ ເປ້ໃຫ້ມາທີ່ເອກ ບານຍັງຕິດທີ່ເອກອີກບາດໜຶ່ງ ແຟງລູກນີ້ໃຫ້ໄປທີ່ຄິວ ຄິວນ້ອຍກັບຕັ້ງໃໝ່ເນາະ ໃຫ້ມາທີ່ຕາວັນ ຕາວັນມາທີ່ເອກ ໃຫ້ໄປທີ່ອະນຸສັກ ບໍ່ເຂົ້າໃຈກັນເນາະ. ບານເຂົ້າມືຜູ້ຮັກສາປະຕູກໍຄືເປ້ ເປ້ຍາວຂຶ້ນໄປລູກນີ້ ບານເສືອນ້ອຍຍັງເກັບບານໄດ້ ບານຕັ້ງໃໝ່ມາຢູ່ທີ່ເອກ ບານເຂົ້າຕີນອະນຸສັກ ຂຶ້ນມາທີ່ແຟງ ບານຢູ່ທີ່ອະນຸສັກອີກເທື່ອໜຶ່ງ ເບວເກດ WSG ຍັງຄອງບານຢູ່ເນາະ. ໂອ້ ຕອນນີ້ແມ່ນ WSG ຍັງເນັ້ນຄອງບານຢູ່ເນາະ ຍັງຫາຊ່ອງວ່າງທີ່ຈະທຳປະຕູຢູ່. ບານຍັງຢູ່ທີ່ແຟງ ໃຫ້ມາທີ່ອະນຸສັກ ຖືກເຄຍອອກຂ້າງໂດຍຄູ່ຕໍ່ສູ້ເນາະ. ຕອນນີ້ແມ່ນ WSG ກຳລັງຈະປ່ຽນໂຕເນາະ ໂດຍເອົາໝາຍເລກ 5 ຄິວອອກ, ໝາຍເລກ 6 ເສືອນ້ອຍອອກ ແລະ ເອົາໝາຍເລກ 2 ແລມໂບ້ເນາະ ເຂົ້າໄປຫຼິ້ນ ແລ້ວກໍໝາຍເລກ 9 ໜຶ່ງ ເຂົ້າໄປຫຼິ້ນເນາະ. ໂດຍແລມໂບ້ເນາະ ໜຶ່ງດຽວຈາກດົງໂພນແຮ່ເນາະ ຈາກດົງໂພນແຮ່ທີ່ມາແຂ່ງຂັນຢູ່ທີ່ ສປ ຈີນ ສປ ຈີນເນາະ. ບານຍັງຢູ່ທີ່ເອກ ຄືນໄປທີ່ຕາວັນ ຕາວັນອອກຂ້າງໄປທີ່ແລມໂບ້ ລູກນີ້ຕິດຄູ່ຕໍ່ສູ້ເນາະ ວ່າຈະໃຫ້ແຟງ ແລມໂບ້ທຸ່ມມາໃຫ້ທີ່ຕາວັນ ຕາວັນຄືນມາທີ່ເປ້ ເປ້ກັບມາທີ່ເອກ ໃຫ້ມາທີ່ໜຶ່ງ ໜຶ່ງໄປທີ່ແດນກາງກໍຄືແຟງ ແຟງຈະເກັບບານໄດ້ບໍ່? ຍັງບໍ່ໄດ້ຢູ່ ໃຫ້ໄປທີ່ອະນຸສັກ ຖືກສະກັດເນາະ ບານຍັງຢູ່ທີ່ຕາວັນ ບານເທິງ ເປ້ເນາະ ເປ້ໃຫ້ມາທີ່ໜຶ່ງ ໜຶ່ງຈີ້ໄປລູກນີ້ ໃຫ້ມາຢູ່ທີ່ໂອເວັນ ໂອເວັນຕັດໃນລູກນີ້ ກະຊາກລົບໜຶ່ງ ຕັດໃນລູກນີ້ ງາມຫຼາຍ ໃຫ້ມາທີ່ໜຶ່ງ ໜຶ່ງຜ່ານໄປທີ່ອະນຸສັກ. ໂອ້ ໜ້າເສຍດາຍເນາະ ອະນຸສັກຍິງບໍ່ຖືກລູກນີ້ ບານຍັງໄດ້ຢູ່ ໂອເວັນ ບັງບານ ເປັນບານລູກທຸ່ມຂອງທາງຊາງໄຮ້ຢາງປູເນາະ. ບານຢູ່ທີ່ WAG ເນາະ. ສະບາຍດີທ່ານຜູ້ຊົມອີກເທື່ອໜຶ່ງເນາະ ຕອນນີ້ແມ່ນ WAG ຂຶ້ນນຳຊາງໄຮ້ຢາງປູແມ່ນຢູ່ທີ່ 6 ປະຕູຕໍ່ 0 ເນາະ. ກຳມະການວ່າໃຫ້ທາງຊາງໄຮ້ຢາງປູໄດ້ທຸ່ມອີກເທື່ອໜຶ່ງເນາະ. ບານຍັງເກັບໄດ້ ກຳມະການເປົ່າຈົບເວລາໄປເປັນທີ່ຮຽບຮ້ອຍເນາະ ເຊິ່ງ WAG ນາຄາ ເກັບໄຊຊະນະມາຢູ່ທີ່ 6 ປະຕູຕໍ່ 0 ຖືວ່າເກັບ 3 ແຕ້ມໄດ້ອີກເນາະ ລວມໄປແລ້ວເປັນ 6 ແຕ້ມ ຖືວ່າເປັນອີກໜຶ່ງໄຊຊະນະເນາະ ທີ່ເປີດເອງວະ. ຕອນນີ້ແມ່ນຈົບລົງໄປເປັນທີ່ຮຽບຮ້ອຍເນາະ WAG ຊະນະຊາງໄຮ້ຢາງປູເນາະ ຢູ່ທີ່ 6 ປະຕູຕໍ່ 0.